ໄປກຽມພີ່ນ້ອງເອີຍເນາະ ເພາະວ່າມື້ນີ້ນີ້ ພວກເຮົາໄດ້ກຽມໃບຢາຫາງອີ່ຫຍັງມາພ້ອມແລ້ວກໍມື້ນີ້ນະ ຖ້າວ່າເປັນໄປບໍ່ໄດ້ແລ້ວກໍແມ່ນຈີກໃບຢາຫາງເຊັນກັນໃຫ້ມັນແລ້ວມື້ນີ້ ກໍຖືວ່າບໍ່ໃຫ້ມັນຫຍຸ້ງຍາກ ເພາະວ່າເພິ່ນລົງມາທຸກຄັນເດ້ພີ່ນ້ອງເອີຍເນາະ ມາແກ້ໄຂກັນ ເຫັນບໍ່? ມີຕຳຫຼວດ ມີຂະແໜງການພາຍໃນ ມີທຸກແນວພີ່ນ້ອງເອີຍ ຈະມາແກ້ໄຂກັນນີ້ ທາງຫົວໜ້າໃຫຍ່ກໍຢູ່ເທິງພຸ້ນເນາະ ຈະໄດ້ໂອ້ລົມກັນເດ້ພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍໆເດ້ ບ່າວໄຫຼ ບາດນີ້ຂ້ອຍຈະບໍ່ໄດ້ເອາະເຍາະເອາະແຍະນຳເຈົ້າອີກລະ ເອົາກົດໝາຍເປັນຄົນທີ່ວ່າຈັດການເອງ ເພາະຂ້ອຍໝົດຄວາມສາມາດທີ່ຈະລົມເຈົ້າລະ ຖ້າເຈົ້າຢູ່ໄດ້ຂ້ອຍກໍຍິນດີ ແຕ່ຕ້ອງປ່ຽນ ຖ້າຢູ່ບໍ່ໄດ້ກໍໃຫ້ອອກໄປນະແຕ່ມື້ນີ້ເລີຍເນາະ ເພື່ອວ່າບໍ່ໃຫ້ທຸກຢ່າງມັນເກີດຂຶ້ນໃຫ້ຮ້າຍແຮງໄປກວ່ານີ້ເນາະ. ສາວລີລາຍງານກ່ອນ. ເຮັດສະດາບໍ່ເຮັດຫຍັງໃຫ້ສະດາລະເວົ້າໃຫ້ ຄືຊິງົງ ຄືຊິງົງຢູ່ເນາະ. ບໍ່ເຄີຍເດ້ ວ່າເຮັດຫຍັງໃຫ້ ບໍ່ຊ່າງຊິເວົ້າ ເຮົາໄປຫາລັດເລົ່າມັນເລີຍ ມາຂັດຫາ ມາຫາອ້າມຫາອ້າຍ ກວດປີຈັກເທື່ອ ຫາຍຈັກເທື່ອຊີ້ນະ ວ່າເຮັດຫຍັງໃຫ້ແດ່ ເຮັດຫຍັງໃຫ້ແດ່ ຫາຍຈອກ ທັບຈອກ ສອງເຮືອ ສອງເຮືອ ແລ້ວກໍ ແລ້ວມາຫາຍ ມາຫາຍຫັ້ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ອອກໄປເອົານ້ຳເນາະ ເພື່ອມາກຽມໃຫ້ແຂກທີ່ມາເວົ້າຄວາມເນາະ ຫຼືວ່າມາແກ້ຄະດີຂອງບ່າວໄຫຼ ແລະກະທາງສາວຫຼີເນາະ. ລົມກັນນີ້ກ່ອນພີ່ນ້ອງເອີຍເນາະ ເພາະວ່າການຖ່າຍທຳນັ້ນກໍຄົງຈະຍາກເນາະ ເພາະມັນມີຫຼາຍຂະແໜງການ ມີຕຳຫຼວດ ມີທຸກຂັ້ນພີ່ນ້ອງເອີຍເນາະ ມີ ປກສ ມີກຸ່ມບ້ານພີ່ນ້ອງເອີຍເນາະ ເພິ່ນຈະມາ. ຕອນນີ້ລົມກັນດຽວນີ້ພີ່ນ້ອງເອີຍ ບ່າວບຸນນຳເບິ່ງແລ້ວເນາະ ເບິ່ງແລ້ວກໍຄືຊິໄດ້ເອົາຄືນແຫຼະ ເພາະວ່າສາວຫຼີນະ ໄປມາກໍຄິດວ່າຈະເອົາຄືນເນາະ ຊັ້ນບ່າວບຸນນຳຈະຕາມໃຈຂອງເຂົາເນາະ ແຕ່ເພາະວ່າຄັ້ງນີ້ເປັນຄັ້ງສຸດທ້າຍແທ້ໆ ເພາະວ່າບ່າວບຸນນຳໄດ້ເຄີຍໂອ້ລົມມາສີ່ຄັ້ງແລ້ວ ກໍຖືວ່າເປັນຄັ້ງສຸດທ້າຍ ຄັ້ງທີສີ່ຂອງບ່າວບຸນນຳເນາະ ທີ່ໃຫ້ໂອກາດບ່າວໄຫຼປ່ຽນແປງຕົວເອງ ແລ້ວບັດນີ້ມາຄັ້ງທີຫ້າ ຄັ້ງທີຫົກ ຄັ້ງທີຫ້າກໍຄືມື້ທີ່ບ່າວບຸນນຳໄດ້ໄປນະຄອນຫຼວງວຽງຈັນເນາະ ທີ່ວ່າໄປຂູດຫີນປູນຂອງສາວຕິກຫັ້ນນະ ເກີດເຫດການໜຶ່ງ ແລ້ວກໍມາຕໍ່ມາກໍລ່າສຸດຄັ້ງທີຫົກ ກໍຄືທີ່ບ່າວບຸນນຳໄດ້ຖ່າຍຄລິບຫັ້ນ. ແຕ່ບ່າວບຸນນຳນີ້ບໍ່ມີຄວາມສາມາດແລ້ວພີ່ນ້ອງ ຖ້າເປັນບ່າວບຸນນຳ ບ່າວບຸນນຳບໍ່ເອົາແນ່ນອນເນາະ. ແຕ່ນີ້ຄັນວ່າເບິ່ງ ຖ້າວ່າໃສ່ຜົວໃສ່ເມຍເຂົາບໍ່ຂາດ ກໍຕາມໃຈເຂົາພີ່ນ້ອງເອີຍ ບັງຄັບເຂົາບໍ່ໄດ້ເນາະ. ເພາະວ່າທີ່ຜ່ານມາ ກ່ອນທີ່ວ່າຄົບທຳອິດ ຫຼາຍຄົນຫຼາຍທ່ານກໍບອກບ່າວບຸນນຳວ່າ ຟ້າວແຕ່ງ ຟ້າວເຮັດໃຫ້ເຂົາ ບັດສຸດທ້າຍເປັນຈັ່ງໃດລະ? ບໍ່ຟ້າວແຕ່ງຈັ່ງໃດພີ່ນ້ອງ ເພາະວ່າເຂົາມາລ່ວງລ້ຳເກີນເນາະ ພາລັກໄປທ່ຽວເປັນຄືນ. ສະນັ້ນບ່າວບຸນນຳຕ້ອງໃຫ້ມີຄວາມຮັບຜິດຊອບ ແລ້ວກໍຄ່ອຍພັດທະນາ ເອົາໄປເອົາມາເປັນແບບນີ້. ຕອນນີ້ໃຈຂອງບ່າວບຸນນຳບໍ່ຄິດຈະເອົາເລີຍພີ່ນ້ອງເອີຍເນາະ ບ່າວບຸນນຳບໍ່ຢາກໄດ້ ເພາະວ່າບ່າວບຸນນຳກໍກຽມທີ່ຈະເອົາຄົນງານມາເປັນກຳມະກອນແລະສອງຄົນເນາະ ຈ້າງເປັນເດືອນ ສະບາຍກວ່າພີ່ນ້ອງເອີຍ. ເພາະວ່າຄັນບ່າວໄຫຼ ຖ້າວ່າຫາກເອົາຄືນໄດ້ ກໍຈະເປັນຂັ້ນຕອນສຸດທ້າຍຂອງຂັ້ນເທິງ ເພາະຂັ້ນເທິງເພິ່ນລົງມາເຮັດບົດບັນທຶກ ພີ່ນ້ອງ ອຳນາດການຈັດຕັ້ງສອງກ້ຳສອງຝ່າຍພີ່ນ້ອງເອີຍເນາະ. ສະນັ້ນແຫຼະ ບ່າວບຸນນຳມອບໃຫ້ທາງພາກລັດເປັນຜູ້ເບິ່ງ. ຖ້າວ່າເຫດການຄັ້ງຕໍ່ໄປ ບ່າວບຸນນຳຈະບໍ່ມີເວົ້າຫຍັງອີກ ມີແຕ່ວ່າຄັນສາວຫຼີວ່າເກີດເຫດການແບບເກົ່າ ກໍມີແຕ່ລາຍງານ ເອົາກັບມືມາຈັບໄປຄຸກຢ່າງດຽວພີ່ນ້ອງເອີຍ ເທົ່ານັ້ນແຫຼະພີ່ນ້ອງ. ຮອດຂັ້ນຕອນນີ້ແລ້ວເນາະ ກໍຊິບອກບ່າວໄຫຼຫັ້ນແຫຼະ ຕ້ອງຕັ້ງໃຈຕົວເອງວ່າຕົວເອງເຮັດໄດ້ຫຼືບໍ່ເຮັດໄດ້ ຖ້າເຮັດບໍ່ໄດ້ກໍຢ່າສູ່ຝືນ ຖ້າລົງລາຍເຊັນແລ້ວມີບັນຫາ. ແຕ່ບ່າວບຸນນຳຄິດວ່າມີບັນຫາແນ່ນອນພີ່ນ້ອງ ບໍ່ປ່ຽນ ເພາະບ່າວບຸນນຳເຄີຍສຶກສາອົບຮົມມາແລ້ວສີ່ຄັ້ງ ກໍຍັງຄືເກົ່າ ຫ່າງກັນແຕ່ມື້ໜຶ່ງສອງມື້ເນາະ. ຖ້າວ່າປ່ຽນໄດ້ໃນຄັ້ງນີ້ກໍຖືວ່າຊີວິດຂອງລາວກໍຈະ ຈະມີບ່ອນຢູ່ຫັ້ນແຫຼະ. ຖ້າປ່ຽນບໍ່ໄດ້ບ່ອນຢູ່ ຕໍ່ໄປກໍຈະແມ່ນຢູ່ຕາລາງຢູ່ຄຸກພຸ້ນແຫຼະພີ່ນ້ອງເອີຍ ເພາະລາວເປັນເລືອກເອງ. ບ່າວບຸນນຳຈະບໍ່ເວົ້າຫຍັງ ຖ້າວ່າຢູ່ໄດ້ກໍຄືບ່າວບຸນນຳຈະໃຫ້ແຕ່ງຢູ່ຄົວກິນໃຫ້ຜູ້ເຖົ້າຜູ້ແກ່ກິນ ເຮັດໃຫ້ເຂົາເຈົ້າເຮັດກິນສະປາກຂອງເຂົາເຈົ້າເອງ. ບ່າວບຸນນຳຈະບໍ່ແນະນຳເຮົາໄປເຮັດວຽກງານອີ່ຫຍັງຕ່າງເນາະ ເພາະວ່າບ່າວບຸນນຳຈະເອົາຄົນງານມາ ຄ້ານເວົ້າແລ້ວພີ່ນ້ອງເອີຍ ຈ້າງເຂົາເປັນເດືອນແລ້ວກໍແລ້ວ ເອົາຄົນມາເປັນລູກນ້ອງຕົວເອງແລ້ວກໍແລ້ວ. ອັນນີ້ເຂົາເຈົ້າແຕ່ງກິນສູ່ປາກສູ່ທ້ອງເຂົາແຫຼະ ສ່ຳນັ້ນແຫຼະ. ບ່າວບຸນນຳບໍ່ຢາກເວົ້າຫຍັງຫຼາຍ ເວົ້າຫຼາຍກະ FC ກະຫາວ່າບ່າວບຸນນຳກຳກັບວິຖີຊີວິດຂອງເຂົາ ຈັ່ງຊັ້ນແຫຼະ ທີ່ໃຫ້ເຂົາເຈົ້າແຕ່ງຢູ່ຄົວກິນອະນາໄມຕາມນີ້ ຕາມຫໍຕາມເຮືອນແຫຼະ. ເຮືອນຕົວເອງຄັນບໍ່ອະນາໄມກໍຢ່າແຫຼະ ເຫັນບໍ່ໃດ ບໍ່ຖ້າບອກຫຼາຍຜູ້ໃຫຍ່ລະ ມີແຕ່ກຳກັບເບິ່ງເຂົ້ານ້ຳສຳປາຫັ້ນບໍ່ໃຫ້ຂາດ ອາຫານການກິນຫັ້ນບໍ່ໃຫ້ຂາດແລ້ວກໍແລ້ວ. ຕໍ່ໄປແມ່ນແຕ່ຂອງກິນນີ້ນະ ຄັນຍາມບໍ່ມີເງິນ ບ່າວບຸນນຳກໍຈະໃຫ້ໄປເກັບຜັກຫັກໜໍ່ເດ້. ບໍ່ແມ່ນວ່າຊິອາໄສແຕ່ເງິນບ່າວບຸນນຳ ເງິນຢູທູບ ເງິນ FC ຊ່ວຍ. ບ່າວບຸນນຳກໍມີຄອບມີຄົວເນາະ ມັນຈະວ່າຈັ່ງຊັ້ນເດ້ພີ່ນ້ອງເອີຍ. ໂອ້ລົມກັນກ່ອນ ສະເພາະມື້ນີ້ຖ້າວ່າໄດ້ຖ່າຍຄລິບກໍຖືວ່າກໍດີ ຖ້າບໍ່ໄດ້ຖ່າຍກໍຄືບ່າວບຸນນຳຈະວ່າຈັ່ງຊັ້ນແຫຼະ ແລ້ວກໍຄ່ອຍມາສະຫຼຸບກັນ ແລ້ວກໍຕິດຕາມໄປແຕ່ລະໄລຍະເນາະທ່ານຜູ້ຊົມເນາະ. ໄປຮັບຊົມນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວກໍຮອດ ໂອ້ ທາງມາຂອງອັນພີ່ນ້ອງກໍຖືວ່າຫຼາຍ ຈະໄດ້ຝາກຝັງນຳເດີ ອ້າຍຈະບໍ່ໄດ້ວ່າຫຍັງແລ້ວເດີ ຊິໃຫ້ທາງຂັ້ນເທິງ ແລ້ວກໍພີ່ນ້ອງຂອງພວກນ້ອງລົມກັນເດີ. ໂດຍ ຊິໄດ້ງາມ ລົມເອົາເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆເນາະ ກ່ອນຈະລົມກໍຢາກໃຫ້ທຸກຄົນໄດ້ເຫັນສິ່ງໜຶ່ງ. ດຽວນີ້ແມ່ເຖົ້າມິດນີ້ມາແລ້ວມາຊວນອັນບຸນຫຼອດກັບນາງຕິກເຂົ້າປ່າແລ້ວຕາຍຄັກ. ອັນອີຕິກໄປໃສ? ອີຕິກໄປນຳແມ່. ເອີ ນຳແມ່ ໄປຢູ່ປ່າ. ເອີ ແມ່ຊວນເນີ. ເອີ ພີ່ນ້ອງເອີຍ ໄປນຳແມ່ແລ້ວກໍ ແມ່ນີ້ລະເປັນອັນນີ້ເນາະ ມາແລ້ວມາຊວນລູກຊວນເຕົ້າເຂົ້າປູເຂົ້າປ່າ. ເອີ ໄປສາມມື້ກໍມາ. ເອີ ກໍຢ່າແຫຼະ ຫາປ່ຽນບັນຍາກາດເດ້. ນາງຕິກນີ້ເຊື່ອໝັ້ນວ່ານາງບໍ່ໄປຢູ່ດົນດອກພີ່ນ້ອງເອີຍເນາະ ນາງບໍ່ໄປຢູ່ດົນແນ່ນອນ ເພາະວ່າ ໂອ້ ແມ່ເຖົ້າມິດນີ້ຜີບ້າແທ້ວ່າ ຖ້າຈະຮ້າຍເດ້ພີ່ນ້ອງເອີຍເນາະ. ນີ້ ອັນນີ້ກໍຖືວ່າລົດທາງເຈົ້ານາຍເຮົາເນາະ ທີ່ວ່າເພິ່ນຈະມາໂອ້ລົມກັນເນາະ. ເຈົ້າມັນຫາຫຍັງມາເວົ້າວຽກກັນ ນ້ອງຊາຍແສນດີເຈົ້າຢູ່ຫຍັງ ຊິບໍ່ຫາຕົງເລື່ອງນີ້ຫຍັງ. ຈັ່ງຊັ້ນແຫຼະພີ່ນ້ອງເນາະ. ບ້ານເຮົາເນຍ ນ້ອງກຳລັງ ຄວາມບ້ານຢູ່ໄກຫາກໍມາ ກຳລັງໂອ້ລົມກັນ. ໄດ້ຍິນວ່າມັນສົ່ງຄືນນະ ບ້ານເຮົາແມ່ນຫລອກ ວ່າມັນຕີ ຕີມັນນີ້ ຕີມັນນະ ໄປຖິ້ມໃຫ້ເຫັນນຳກັນແຫຼະ. ເຮົາກໍມາຮອດໃຫ້ເຄື່ອງເລີ່ມເຂົ້າວຽກ ກຳລັງໂອ້ລົມກັນເນາະ. ນີ້ຄືອະໄລຢູ່ນີ້? ໂດຍ ຄວາມໄກປາ ມັນຜ້າຫົ່ມເຈົ້າບໍ່ເອົາມາ. ໄປກຽມພີ່ນ້ອງເອີຍເນາະ ເພາະວ່າມື້ນີ້ນີ້ພວກເຮົາໄດ້ກຽມໃບຢາຫາງອີ່ຫຍັງມາພ້ອມແລ້ວກໍມື້ນີ້ນະ. ຖ້າວ່າເປັນໄປບໍ່ໄດ້ແລ້ວກໍແມ່ນຈີກໃບຢາຫາງເຊັນກັນໃຫ້ມັນແລ້ວມື້ນີ້ ກໍຖືວ່າບໍ່ໃຫ້ມັນຫຍຸ້ງຍາກ ເພາະວ່າເພິ່ນລົງມາທຸກຄັນເດ້ພີ່ນ້ອງເອີຍເນາະ ມາແກ້ໄຂກັນ ເຫັນບໍ່? ມີຕຳຫຼວດ ມີຂະແໜງການພາຍໃນ ມີທຸກແນວພີ່ນ້ອງເອີຍ ຈະມາແກ້ໄຂກັນນີ້. ທາງຫົວໜ້າໃຫຍ່ກໍຢູ່ເທິງພຸ້ນເນາະ ຈະໄດ້ໂອ້ລົມກັນເດ້ພີ່ນ້ອງເອີຍ. ບໍ່ແມ່ນເລື່ອງງ່າຍໆເດ້ ເບົາໄຫຼບາດນີ້ ຂ້ອຍຈະບໍ່ໄດ້ເອາະເຍາະເອາະແຍະນຳເຈົ້າອີກລະ. ເອົາກົດໝາຍເປັນຄົນທີ່ວ່າຈັດການເອງ ເພາະຂ້ອຍໝົດຄວາມສາມາດທີ່ຈະລົມເຈົ້າລະ. ຖ້າເຈົ້າຢູ່ໄດ້ຂ້ອຍກໍຍິນດີ ແຕ່ຕ້ອງປ່ຽນ ຖ້າຢູ່ບໍ່ໄດ້ກໍໃຫ້ອອກໄປນະແຕ່ມື້ນີ້ເລີຍເນາະ ເພື່ອວ່າບໍ່ໃຫ້ທຸກຢ່າງມັນເກີດຂຶ້ນໃຫ້ຮ້າຍແຮງໄປກວ່ານີ້ເນາະ. ນີ້ພີ່ນ້ອງເອີຍ ພີ່ນ້ອງນະ ມາແຕ່ໄກ ຫາກໍມາຮອດພີ່ນ້ອງ ທາງກໍເປື້ອນ ລົດກໍຂີ່ລົດໂດຍສານມາອີກ ພີ່ນ້ອງ ຄວາມທຸກຄວາມຍາກນະ. ນີ້ແຫຼະພີ່ນ້ອງເອີຍ ນີ້ເນາະ ເຈົ້າໜ້າທີ່ຕຳຫຼວດທຸກຂະແໜງການພີ່ນ້ອງເອີຍ ທາງນາຍບ້ານເນາະ ແລ້ວກໍແນວໂຮມ. ຈັ່ງຊັ້ນເດີ ອັນນີ້ເບິ່ງລູກຖ້າເດີ ຊິຂຶ້ນໄປເຮັດວຽກ. ບາຍບາຍ ບາຍບາຍເດີ ບາຍບາຍ ບາຍບາຍ. ນາງຕິກກະຖືກແມ່ຊວນໄປປ່າພຸ້ນພີ່ນ້ອງເອີຍ. ໄປພີ່ນ້ອງ ຈັ່ງຊັ້ນລະ. ຖືວ່າຕອນນີ້ບ່າວໄລກັບສາວລີເນາະ ກຳລັງຈະເຂົ້າພິທີການໂອ້ລົມ. ໄປຢູ່ພຸ້ນ ໄປຢູ່ພຸ້ນ ໄປຢູ່ນຳເຈົ້ານຳນາຍພຸ້ນ. ໂອ້ລົມກັນແນວໃດຊິຖືກຊິຕ້ອງມື້ນີ້ນະ ຖືວ່າອ້າຍກໍຊິບໍ່ໄດ້ເວົ້າຫຍັງລະເດ້ ເພາະມອບໃຫ້ທາງການຈັດຕັ້ງລະເດ້ ເພາະມັນໃກ້ເຂດອ້າຍແລ້ວ ພໍໄດ້ລົມກັນມາຫຼາຍເທື່ອແລ້ວ. ອ້າວ ຊາວລີກໍບອກໄດ້ຢູ່ໃກ້ກັນໂພດ ຢູ່ເທິງກັນເດ້ ບາງເທື່ອໄດ້ໄປນຳກັນກໍ ເອົາ ໄປຢູ່ຫັ້ນ ໄປອ້າຍເພິ່ນໄປ ໄປອ້າຍເພິ່ນ ໄດ້ລົມກັນໃຫ້ມັນນັ້ນເດ້. ໂອ້ ປະທານໄປຍິງພຸ້ນ ໄປ ເປັນ 2,000 ແລ້ວເລີຍ. ແມ່ນແນວຫຼິ້ນແນວຫົວລະໄດບັດນີ້ ແນວຂອງເອົາຈິງເອົາຈັງລະໄດບັດນີ້. ແມ່ນແຫຼະ ກໍຖືວ່າມື້ນີ້ກໍມີ ລອງເບິ່ງຕິດຕາມກັນໄປແຕ່ລະໄລຍະເນາະທ່ານຜູ້ຊົມເນາະ. ຄອບຄົວບໍ່ມີຄວາມສະຫງົບເນາະ. ອັນກ່ອນອື່ນຂໍຮຽນທາງພະນັກງານເມືອງທຸກພາກສ່ວນເນາະ ແລ້ວກະຮຽນທາງ ປກສ ກຸ່ມບ້ານທີ່ນັບຖື ແລ້ວກະຮຽນທາງນາຍບ້ານ ແລ້ວກະຂະແໜງການຂອງບ້ານ ແລ້ວຕະຫຼອດຮອດອ້າຍນ້ອງທັງສອງຝ່າຍ ແລ້ວກະຮອດຄູ່ກໍລະນີພຸ້ນແຫຼະ. ຖືວ່າຈຸດປະສົງເຮົາມື້ນີ້ເນາະ ມາແກ້ໄຂ ຄັນເວົ້າຕາມລະບຽບເຮົາ ໃຫ້ກະວ່າແກ້ໄຂຄອບຄົວບໍ່ມີຄວາມສະຫງົບເນາະ ມີການຜິດຖຽງກັນຫັ້ນແຫຼະ. ຖືວ່າເຖິງຂັ້ນວ່າອົງການຈັດຕັ້ງບ້ານ ແລ້ວກະອົງການຈັດຕັ້ງເມືອງເຂົ້າຮ່ວມ ເພື່ອແກ້ໄຂຄອບຄົວໃຫ້ມີຄວາມສະຫງົບນີ້ເນາະ. ອັນຕໍ່ໄປກະຢາກໃຫ້ທາງພະນັກງານນັກແລງ ແລ້ວກະທາງນາຍບ້ານຫັ້ນແຫຼະ ຫາບຫ້າມເບິ່ງຄູ່ຜົວເມຍຫັ້ນນະ ມັນເຫດການມັນເກີດຂຶ້ນແບບໃດ ມັນບໍ່ມີຄວາມສະຫງົບ ຫຼືວ່າຮອດອົງການຈັດຕັ້ງທຸກພາກສ່ວນນີ້ເຂົ້າຮ່ວມ. ເອົາ ຂໍເຊີນ. ເພາະວ່າມີບັນຫາຂັດຂ້ອງໝອງໃຈກັນໃນໄລຍະຜ່ານມາ ວ່າຊັ້ນຊະ. ຊັ້ນລະເພື່ອໃຫ້ມັນມີຂໍ້ມູນໃນການສຶກສາອົບຮົມແກ້ໄຂໄກ່ເກ່ຍເຂົາເຈົ້ານັ້ນ ຢາກໃຫ້ຄູ່ຜົວເມຍຫັ້ນ ລາຍງານສະພາບການບໍ່ຖືກບໍ່ຕ້ອງກັນຜ່ານມາຫັ້ນ ເປັນຈັ່ງໃດ ແລ້ວກະສະເໜີໃຫ້ອາບຸນນຳຫັ້ນ ມີອັນໃດທີ່ເຂົາເວົ້າບໍ່ຄົບບໍ່ຖ້ວນ ກະອະທິບາຍຊີ້ແຈງໃຫ້ການຈັດຕັ້ງໃຫ້ອ້າຍນ້ອງລຸງຕາຟັງ ເພື່ອວ່າເຮົາຈະໄດ້ຄົ້ນຄວ້າປຶກສາຫາລື ແລະ ຊອກຫາທາງອອກຊ່ວຍເຂົານະ. ທຳອິດນີ້ກໍຢາກໃຫ້ຊາວລີຫັ້ນແຫຼະເວົ້າກ່ອນ ຊາວລີເວົ້າ ແລ້ວກໍບ່າວໄລເວົ້າ ຄັນອັນໃດບໍ່ຄົບບໍ່ຖ້ວນ ແລ້ວກໍໃຫ້ບຸນນຳຫັ້ນເປັນຜູ້ອະທິບາຍຊີ້ແຈງໃຫ້ຕື່ມ ເພາະວ່າຊາວລີລາວກໍບໍ່ເຄີຍເຈີບັນຫາຊີ້ຈັກເທື່ອ ຢ້ານລາວເວົ້າບໍ່ຊ່າງເນາະ ເວົ້າບໍ່ເປັນ ວ່າຊີ້ຊະ. ແລ້ວກະໃຫ້ບ່າວໄລຫັ້ນເປັນຜູ້ມີຄຳຄິດຄຳເຫັນເວົ້າຕື່ມ ຫຼັງຈາກເມຍເວົ້າແລ້ວນະ ມັນແມ່ນຄວາມຈິງບໍ່ ເມຍເວົ້າມາຫັ້ນນະ ແລ້ວໂຕເອງນີ້ມີພຶດຕິກຳແນວໃດແທ້ ຢາກໃຫ້ລາຍງານໃຫ້ການຈັດຕັ້ງໃຫ້ອ້າຍນ້ອງລຸງຕາໄດ້ຮັບຮູ້ ວ່າຊີ້ຊະ. ບໍ່ ມັນນີ້ ຊາວລີລາຍງານກ່ອນ. ເປັນສະດາຍບໍ່ເຮັດຫຍັງໃຫ້ ສະດາຍລະເວົ້າໃຫ້. ຄືຊິງົງ ຄືຊິງົງຢູ່ເນາະ. ບໍ່ເຄີຍເດ້ ວ່າເຮັດຫຍັງໃຫ້ ບໍ່ຊ່າງຊິເວົ້າ ໃຫ້ເອີ້ນຫາເລົ່າມາເລີຍ ມາຂັດຫາ ມາອ້ຳຫາອ້າຍ ກວດປີຈັກເທື່ອ ຖ່າຍຈັກເທື່ອຊີ້ນະ ວ່າເຮັດຫຍັງໃຫ້ແດ່ ເຮັດຫຍັງໃຫ້ແດ່. ໃຫ້ຈອກ ທັບຈອກ ຊອກເຮືອ ຊອກເຮືອ ແລ້ວກະ ແລ້ວມາໃຫ້ ມາໃຫ້ຫັ້ນ ມາໃຫ້ຕື່ມ. ເອົາໄປ ເອົາໄປ ມື້ອື່ນຄືຊິຄ່ຳແລ້ວ ມື້ອື່ນຊິຄ່ຳແລ້ວ ຈະຮີບອາບ ເຈົ້າອາບກໍອາບກ່ອນ ຂ້ອຍຈັກໜ້ອຍກ່ອນ ຂ້ອຍພັກ ເມື່ອຍ ເມື່ອຍເດ້ ເມື່ອຍເດ້. ກໍຊວນໄປອາບນີ້ ລຸກ ຈັບດຶງແຂນວ່າລຸກ ໄປອາບ ພໍພັກແດ່ ເມື່ອຍເດ້. ເຈົ້າອາບກໍອາບຫັ້ນ ເຈົ້າອາບກ່ອນ ຈັກໜ້ອຍຂ້ອຍຊິໄປອາບ ອາບນ້ຳຫັ້ນ. ຂ້ອຍຮັກອາບ ນີ້ເຮົາເວົ້ານະ. ນ້ອງສາວເວົ້ານະ ເຈົ້າອາບກ່ອນກໍອາບກ່ອນ ຂ້ອຍຫຼັບໜ້ອຍໜຶ່ງກ່ອນ ພັກຜ່ອນເມື່ອຍເດ້. ຫຼັບພັກຜ່ອນເມື່ອຍ ລຸກໄປອາບກໍອາບ ລຸກຊວນໄປອາບ ຊຸດບໍ່ໄດ້ອາບນີ້ຊິຕາຍກ່ອນແລ້ວ ເປັນຢ່າງນີ້ເຂົາ ຕາຍກ່ອນ. ແມ່ນແຫຼະ ຢ່ານຳເພິ່ນນະ. ອາບກໍອາບ. ແລ້ວດຶງແຂນນ້ອງ ແລ້ວນ້ອງເຈັບແຂນແມ່ນບໍ່? ເຈັບແຂນ ດຶງ ດຶງໄປອາບນ້ຳ ດຶງໄປອາບ ຊວນໄປອາບນ້ຳ. ອັນນີ້ເພິ່ນເວົ້າເລື່ອງອັນຂັ້ນສຸດທ້າຍຕອນທີຫົກອັນນີ້. ອັນ ໄດ້ແລ້ວ ສາວລີວ່າສ່ຳນັ້ນນະ ບ່າວໄລລອງວ່າເບິ່ງດູ ຈັກເທື່ອແທ້ໄດ້ໃຫ້ລູກໃຫ້ເມຍ ເວົ້າໃຫ້ລູກໃຫ້ເມຍ. ເວົ້າມັນຊັດເຈນເດ້ ບໍ່ເທົ່າຕົວເຮົາ. ມື້ນີ້ເຈົ້ານາຍເພິ່ນມາຄົບເດ້ ເວົ້າຄວາມຈິງນ້ອງເອີຍ ເທົ່າໃດກໍເວົ້າຄວາມຈິງ. ຕອນເອົາທີແລກຟັງ ດຽວອ້າຍບໍ່ຢູ່ກໍຕີສອງເຮືອ ສອງບາດ ຕີລຸງຫັ້ນສອງເຮືອ. ຂ້ອຍກໍບໍ່ບອກ. ບາງເທື່ອລາວກໍບໍ່ລາຍງານນ້ອງ ນ້ອງກໍບໍ່ຮູ້ເດ້. ໃຫ້ເວົ້າຫຼາຍກໍຕິດບັງເນາະ. ແມ່ນແຫຼະ. ເມື່ອຍເດ້ ພັກເດ້. ປະມານສາມເທື່ອແລ້ວກໍມາ ໄປ ມັນໜ້ອຍຈະຄ່ຳແລ້ວ ບໍ່ໄດ້ຄ່ຳເຮືອ ມັນຈົນເວັນແລ້ວ. ພັກເດ້ ມັນເມື່ອຍເດ້ ດຽວອາບກໍໄປອາບ ຂ້ອຍບໍ່ລືມແລ້ວ ໄປອາບຄົນເອງນັ້ນ. ແມ່ນລະ. ຈັບດຶງ ເຈັບ ເຈັບອອກມາຄືເກົ່າ ນອນ ເຈັບອອກມາຄືເກົ່າ ບອກຄືເກົ່າ. ແມ່ນ. ເອົາ ໄດ້ແລ້ວ ບໍ່ຢ່າ ສາວລີມິດຟັງ ບໍ່ຢ່າ ເວົ້າໄລ່ເວົ້າ ໄດ້ເຮັດແທ້ບໍ່? ນ້ອງນີ້ມັນ ຕອນອິດເປັນກິນຢາຄຸມ ລາວໄດ້ກິນແລ້ວ ລາວບໍ່ບອກ ລາວກິນຢາຄຸມນະ ວຽກເອົາລູກໃສ່ຕອນນັ້ນນະ. ຕອນທຳອິດນີ້ເນາະ ເອົາກັນມາດີ ໃຫ້ ຕອນອິດ ໃຫ້ເມຍແມ່ນບໍ່? ໃຫ້ແມ່ນ ແລ້ວກໍທັບຈອກ. ແລ້ວວັນນີ້ຊິນຳ ເອົານ້ຳ ນ້ອງກິນຢາແລ້ວບໍ່? ບໍ່ປາກ ລາວນອນມິດຢູ່ໃນຫັ້ນ ນອນມິດຢູ່ນຳບ່ອນນະ ເອົາຫົວຢູ່ ແຕ່ວ່າ ແລ້ວວັນນີ້ນ້ອງໃນລາວ ອາດຈະແກະຢາຄຸມມາລະກິນ ແກະມາຫາ ລະຈັບຢາຄຸມ ແລ້ວກໍມີເອົານ້ຳໃຫ້ ກໍບໍ່ວ່າບໍ່ຕີງ ເອົາກິນເດ້ ມັນແດກຄຸມນະ ບໍ່ປາດ ນອນຢູ່ ບໍ່ຍາກເລີຍ ນີ້ກໍຈັບຈົບທາງລົງຢູ່ນະ. ອັນນັ້ນຄັ້ງທີໜຶ່ງເນາະ ກະຢ້ານເນາະ ໄປແລ້ວ. ຕໍ່ມານີ້ ແລ້ວຕໍ່ມາມັນນະ ຄັ້ງທີສອງ. ມາຄັ້ງທີສອງມັນ ລືມແລ້ວຕິ ຫຼາຍເທື່ອໂພດ. ນ້ອງລີນີ້ກັບອັນບໍ່ປຸນບໍ່ນູນ ກິນເຫຼົ້າ ກິນເຫຼົ້າ ກິນເຫຼົ້າແລ້ວເອົານີ້ນີ້ເປີດດັງແຮງມັນນະ 1 ໂມງ 2 ໂມງແລ້ວຍັງບໍ່ມານອນ. ບໍ່ແມ່ນ ອ້າຍກໍຢູ່ບໍ່ຮອດ 1 ໂມງດອກ ອ້ອຍຊອກເວົ້າວ່າມັນຄວາມຈິງເດ້ ອ້າຍກໍເບິ່ງໂມງຢູ່ 10 ໂມງປາຍ ອ້າຍເບິ່ງໂມງຢູ່ ອ້າຍຮູ້ແລ້ວມັນຊິເກີດເລື່ອງ 10 ໂມງປາຍ ອ້າຍກໍຍັງນອນຢູ່ນີ້ ອ້າຍກໍຢູ່ນີ້. ແມ່ນເນາະ ອ້າຍມານີ້ເນາະ. ອ້າຍນອນຢູ່ນີ້ ເວົ້າຄວາມຈິງ ບໍ່ຕ້ອງໄປເວົ້າເກີນ. 10 ໂມງປາຍເນາະ. 10 ໂມງປາຍ. 10 ໂມງປາຍ. ກໍຕົວເອງ ອ້າຍວັນນຳບອກວ່າ ອ້າຍວັນນຳບໍ່ໄດ້ບອກດອກ ມັນບອກ ດີກ່ອນເດ້ ອ້າຍວັນນຳມັນເຮັດວຽກເມື່ອຍ ລາວບໍ່ຄືເຮົາ ລາວເປັນຄົນມີວຽກ ເວລາຂຶ້ນນຳວຽກນຳງານ ຂຶ້ນນຳເຮົາຫັ້ນແຫຼະ ບໍ່ຂຶ້ນຜູ້ອື່ນດອກວ່າ ແລ້ວກໍບໍ່ອັນນີ້ນະ. ເວົ້າຫຍໍ້ໆເລີຍ ເວົ້າຕອນເກີດເຫດການເລີຍຊະ ອັນນັ້ນເຮົາອະທິບາຍແລ້ວມັນກໍຍາວ. ແລ້ວບັດນີ້ ນີ້ມາຊັກເບັດ 11 ໂມງແລ້ວນະ ນີ້ມາຊັກເບັດ ແຕ່ເບັດລຸ່ມມັນນີ້ ອັນນີ້ບໍ່ໄດ້ໃຫຍ່ຂຶ້ນມາເທື່ອ. ເອົາລີໄປນອນ ວ່າມັນດຶກແລ້ວ ເອົາບໍ່ນອນ ເພິ່ນມີງານ ເພິ່ນຢາກຫຼັບຢາກນອນ ເມື່ອຍ ວ່າຊີ້ ບອກມານອນແລ້ວເຈັບ ມັນແຂນລະດຶງມາ ຢ່າໃຫ້ ນອນແລ້ວເຈັບແຂນມັນດຶງມາ ໄປນອນ ວ່າຊີ້ ແລ້ວກໍແລ້ວໄປນະ ກໍຈົບແລ້ວນະ. ຄັ້ງທີສາມອີກ. ຖືວ່າເທື່ອສອງຫັ້ນ ເທື່ອສອງກໍໄຫ້ໃດ ໄຫ້ແມ່ນບໍ່? ໄຫ້ແລ້ວກໍເຈັບນີ້ ລະບິດ ອັນ ລາວວ່າເຈັບນີ້ ເທື່ອທີສອງ ເທື່ອທີສາມບັດນີ້ ເອົາເວົ້າແຕ່ຕອນມັນເກີດເຫດການເລີຍເດີ. ເທື່ອທີສາມແມ່ນວ່າເລື່ອງກິນເຂົ້ານະ ເອີ້ນກິນເຂົ້າ. ເທື່ອທີສາມນີ້ ມັນມີຈັກເທື່ອເຈົ້າກໍເວົ້າແຕ່ເທົ່ານັ້ນ. ມັນຈະມີຫົກເທື່ອເຈັດເທື່ອກໍຢ່າ ມັນມີແຕ່ສາມເທື່ອເຈົ້າກໍເວົ້າແຕ່ສາມເທື່ອ. ໜຶ້ງເຂົ້າ ໜຶ້ງເຂົ້າ ໜຶ້ງເຂົ້າກ່ອນ. ໜຶ້ງເຂົ້າກ່ອນ ແມ່ນແຫຼະ. ໜຶ້ງເຂົ້າໄປແລ້ວບັດນີ້ ກົວດຳລະຫົວ ບັດນີ້ກົວດຳຫັກ. ແລ້ວນ້ອງລະໄປຊື້ຂອງໝໍ ໜຶ້ງເຂົ້າແລ້ວ ດີກໍນອນນີ້ນະ ດີ ອ້າຍລຸກໜຶ້ງເຂົ້າແລ້ວ ໃຫ້ນ້ອງຟັງຢູ່ນີ້ເດີ ອ້າຍມີວຽກໄປຊື້ຂອງໝໍມາ ອ້າຍບຸນນຳມາເຮັດນຳກັນ ອ້າຍບຸນນຳພາເຮັດ ອ້າຍບຸນນຳເຮັດຊີ້ນະ. ແລ້ວກໍລຸກໄປວຽກມັນນະ ລຸກໄປໜຶ້ງເຂົ້າໄປໄວ້ ແລ້ວກໍມັນລົດຈັກໄປຊື້ອັນມາໜ້ອຍເນາະ. ອ້າຍບໍ່ຮູ້ ອ້າຍເຫັນແຕ່ຕອນພວກນ້ອງຜິດກັນ. ໄປຊື້ນຳມາແລ້ວ ບັດນີ້ກັບມາຮອດເຂົ້າໄຟຊິໄໝ້ແລ້ວ ຄົນມີແຕ່ໄອ້ຄົນເບິ່ງຢູ່ຫັ້ນ ເບິ່ງກໍເບິ່ງຊື່ ໄຟຊິໄໝ້ກໍແລ້ວແຕ່ແລ້ວ. ແລ້ວກໍໝົດເທົ່ານັ້ນ. ເວົ້າຕອນຮ້າຍເດ້ ໂອ້ ສູນຂຶ້ນບັດນີ້. ອ້າວ ສູນເດ້ວ່າ ມາລຸງຕຸງນາງ ໂອ້ ອັນນີ້ກໍຍັງເປັນຕາຢ້ານເດ້ມື້ນັ້ນນະ ສູນນັ້ນ. ດູຍາເດ້ ສູນບໍ່ກິນເຂົ້າກິນທັງນີ້ວ່າ. ເບິ່ງເຮັດຄືອັນຮ້າຍ ຄືແບບບໍ່ເປັນຕາຮັບອີ່ຫຼີຫັ້ນນະ ແລ້ວມັນກໍຢ້ານອີກບັດນີ້ນະ ໝໍນີ້ນະຢ້ານ ແລ້ວກໍມັນ ແລ້ວບັດນີ້ນ້ອງລີນີ້ຢ້ານ ຊິໜີເຂົ້າປ່າບັດນີ້ນະ ເຂົ້າປ່າ. ເອົາ ເທື່ອທີສີ່ບັດນີ້ ເທື່ອທີສີ່ມັນຄືຕອນໃດວະ ເອື້ອຍ? ຄັ້ງລ່າສຸດນະ ເຮົາລົມກັນນະ ຄັ້ງລ່າສຸດນະ ມັນຫຍັງເກາະ ຈົນລືມເລີຍ ຫຼາຍເທື່ອໂພດ. ເທື່ອທີສີ່ ຄັ້ງທີສີ່ນີ້ ມັນຫຍັງວະ ຄິດດູ ເຮົາແຕ່ລະເທື່ອເຮົາປຶກສາກັນເນາະ. ໂທຫາກັນຕະຫຼອດເນາະ. ແລ້ວເນາະວ່າຄັ້ງສຸດທ້າຍແລ້ວເດີຫັ້ນນະ. ຄັ້ງທີສີ່ມັນຫຍັງ ເອົາ ລອງຄິດດູ ມັນຫາຫຍັງເກາະເວີຍ. ເທື່ອທີສີ່ຍັງນະ ຈຶ່ງໃຈວ່າຫຼາຍເທື່ອ ແນ່ ຄວາມມັນຫຼາຍຫັ້ນແຫຼະ ຄວາມເຂົາຜິດກັນ. ນ້ຳມັນຫຼືວ່າແນວໃດ? ບໍ່ແມ່ນ ປ້າ ແມ່ນຫຍັງວະ. ເອົາໄດ້ລະ ຄັນວ່າຈື່ບໍ່ໄດ້ແລ້ວກໍຢ່າ. ເຮົາຮູ້ວ່າ ສະຫຼຸບລວມແລ້ວກໍຖືວ່າໄດ້ຮ້າຍແທ້ວ່າຊີ້ຊະເນາະ. ໄດ້ຮ້າຍແທ້ ທີນີ້ຕໍ່ໄປລະ ນ້ອງຈະບໍ່ເຮັດຈັກເທື່ອ ຖິ້ມອັນນັ້ນນະ ຫຼືວ່າຕັ້ງຫຼັກໃໝ່. ເປັນແມ່ນ ອັນເກົ່ານີ້ວ່າຖິ້ມເລີຍ. ຖືວ່າແມ່ນບໍ່ເນາະ ຄວາມນີ້ ສັນຍາເປັນສັນຍາໄຫຼ. ເອົາໄປນີ້ ທາງອ້າຍລຸງນີ້ກໍໄດ້ໂທບອກນຳຕະຫຼອດ ບໍ່ໃຫ້ຫາຍໃຫ້ຂາດໃຫ້ເພິ່ນ ມີຫຍັງກໍຊ່ອຍວຽກຊ່ອຍການເພິ່ນ ເພິ່ນບໍ່ຮູ້ຫຍັງ ຜູ້ເຖົ້າຜູ້ແກ່ເຮັດຢູ່ເຮັດກິນບໍ່ທັນກໍເຮັດຢູ່ເຮັດກິນ ແລ້ວກໍແບ່ງໃຫ້ເພິ່ນ ແລ້ວບອກແນະນຳ. ບໍ່ໃຫ້ ອະນຸຍາດເດີ. ມື້ນີ້ ກໍບໍ່ຢາກໃຫ້ມັນ ນ້ອງນີ້ລະ ຂໍກິນມາ ຂໍກິນມາ ຫາສອງເຮົາ ສອງເຮົານີ້ ແລ້ວນ້ອງນີ້ມາໄປອາຈານ ກິນເຂົ້າຫັ້ນນະ ແລ້ວເພິ່ນນີ້ລະຫ່ວງ ເລື່ອງນີ້ນະ ຫ່ວງນ້ອງນະ. ໄປກິນເຂົ້າ ໄປ ເຈົ້າໄປຢູ່ເຂົ້າພຸ້ນ ບໍ່ຕ້ອງມາຢູ່ນຳກູ ວ່າກໍ ແລ້ວນ້ອງກໍບໍ່ຊາ. ເຮັດເຈັບແລ້ວພວກຕີກ່ອນ ຕອນນັ້ນນະນະ ຕອນອ້າຍບໍ່ຢູ່ນະ. ຕອນອ້າຍບໍ່ຢູ່ແລ້ວມັນມີສົງແຮງອັນຄົວກິນນະ ກໍໄດ້ຕີລູກຕີເມຍແທ້ແນ່ ໄດ້ຮ້າຍໄດ້ໂກດແທ້ແນ່ ຕີໄດ້ຕີນີ້ ຕີບໍ່ໄດ້ຕີ ໄປຈັບແຂນຍົກຂຶ້ນນະ ອັນຕີບໍ່ຕີ ລັດເອົາໂທລະສັບມາໃຫ້ລູກ ວ່າໃນແຫ່ງຜູ້ຊາຍເນາະ. ວັນນີ້ ອັນໃຫ້ບຸນນຳອະທິບາຍຊີ້ແຈງຊະ ເປັນຈັ່ງໃດ? ມີໃຫ້ນ້ອງເວົ້າພໍແລ້ວ ຖືວ່າຈັ່ງຊັ້ນເນາະ. ກ່ອນອື່ນກະຂໍສະແດງຄວາມນັບຖືຮັກແພງມາຍັງທ່ານ ຖະວົນເນາະ ທາງປະທານແນວລາວສ້າງຊາດເມືອງ ແລະກະພ້ອມດ້ວຍຄະນະທີ່ມາແຕ່ເມືອງເນາະ ແລະກະນັບຖືທາງອຳນາດການຈັດຕັ້ງບ້ານ ແລະກະທາງຍາດຕິພີ່ນ້ອງຂອງບ່າວໄຫຼເນາະ. ຄືແນວນີ້ແຫຼະພີ່ນ້ອງເອີຍ ຄືຕາມທີ່ບ່າວໄຫຼມາຫັ້ນກະເວົ້າມາກະແມ່ນແລ້ວ ລາວກະຍອມຮັບເນາະ ຖືວ່າເຮົາຜິດກັນມານີ້ ມີເລື່ອງມີປາກມີສຽງກັນ ກະຖືວ່າຖືກຢູ່ສີ່ເທື່ອເນາະ ເອີເນາະ. ໄຟກະໝົດລະບາດນີ້. ອັນນັ້ນນະ ອັນໄປປິດຕົວນັ້ນເດ້ ປິດຕົວນັ້ນລົງເດ້ ປິດຕົວເທິງລົງ. ດຽວຄ່ອຍຄາບຽມນະ ຄ່ອຍຮູ້ກັບ. ກະຖືວ່າເຫດການແຕ່ລະເຫດການເນາະ ກະຖືວ່າກະໄດ້ ບໍ່ ທາງເທິງນະ ທາງເທິງ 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 ທາງຂ້າງ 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 ເອີ ທາງເທິງ ເອີ ເພື່ອເຫດການທຸກຄັ້ງກະໄດ້ແມ່ນສະເໜີທາງພີ່ນ້ອງເນາະ ເອື້ອຍເນາະ ເຮົາກະບໍ່ປະບໍ່ຖິ້ມກັນ ກະໂອ້ ແມ່ນອີກແລ້ວເດີ ຫຍັງຕ່າງ ແລ້ວກະໂອ້ລົມສຸດທີ່ແຫຼະ ທັງພີ່ທັງນ້ອງ ແລ້ວກະທັງໄທເຮົາຫັ້ນນະ ແລ້ວກະຮອດຄັ້ງທີສີ່ຫັ້ນ ກະຈຶ່ງບອກວ່າອັນນີ້ເປັນຄັ້ງສຸດທ້າຍແລ້ວເດີ ກະຖືວ່າຊິບໍ່ໄດ້ ໂອ້ ໄດ້ລົມຫຍັງລະເດ້ ຄັນວ່າເປັນຕື່ມກໍຊິມອບໃຫ້ທາງການຈັດຕັ້ງ ໃຫ້ທາງເຈົ້າໜ້າທີ່ເພິ່ນປະຕິບັດຕາມກົດໝາຍເດ້ ກໍວ່າຈັ່ງຊີ້ແຫຼະເນາະ ເພື່ອບໍ່ໃຫ້ມັນເກີດຫັ້ນນະ ແລະແລ້ວກໍຍັງມີມາຕອນທີ່ໄປວຽງຫັ້ນຄັ້ງທີໜຶ່ງແມ່ນບໍ່? ມື້ທີໜຶ່ງຫັ້ນ ມື້ທີສອງອ້າຍໄປນະ ມື້ທີສອງ ແລ້ວກັບມາ ບັດນີ້ມື້ທີສາມກໍມາເກີດ ທີ່ວ່າຄັ້ງລ່າສຸດເປັນຫົກເທື່ອກັບເທື່ອນີ້ຫັ້ນນະ. ສະນັ້ນແລ້ວ ຖືວ່າທັງສອງກຳສອງຝ່າຍກໍຍອມຮັບວ່າມັນເປັນແນວນີ້ແທ້ ແຕ່ວ່າທຸກຄັ້ງມັນກໍເຮັດໃຫ້ອັນສາວລີມັນຂີ້ຢ້ານຫັ້ນແຫຼະ ຈົນທີ່ວ່າສັ່ນຄອນອີ່ຫຍັງຕ່າງ ຈົນທີ່ວ່າຈະໜີໄປປ່າໂດຍທີ່ວ່າບໍ່ເອົາມີຫຍັງຈັກຢ່າງແຫຼະຫັ້ນນະ. ສະນັ້ນຂ້າພະເຈົ້າກໍ ໂອ້ ເຫັນແນວໃດກໍເຮັດເນາະ ຊັ້ນຄັນເປັນແນວນີ້ກໍຊິໄດ້ຂໍຄຳຄິດຄຳເຫັນນຳຂັ້ນເທິງກ່ອນ ເພາະວ່າພີ່ນ້ອງເຮົາກໍຂໍຄຳຄິດຄຳເຫັນນຳກັນແລ້ວເນາະ. ແລ້ວບັດນີ້ມັນບໍ່ໄດ້ລະ ບໍ່ໄດ້ລະ ກໍມອບໃຫ້ຂັ້ນເທິງ ຂັ້ນເທິງເພິ່ນກໍນັດມື້ນັດໝາຍຈັ່ງຊີ້ແຫຼະ. ຈັ່ງຊັ້ນມາຮອດມື້ນີ້ກໍຢາກມອບໃຫ້ທາງການຈັດຕັ້ງ ແລະ ເປັນຜູ້ໂອ້ລົມ ແລະ ຖືວ່າໄທເຮົານະບໍ່ມີຫຍັງແຫຼະ ໄທເຮົານະ ຄັນວ່າເຂົາຊິຢູ່ກັນໄປກໍໃຫ້ເຂົາປ່ຽນເຂົາແປງ ຖ້າບໍ່ຢູ່ກໍໃຫ້ມັນໄປໂດຍທີ່ວ່າຖືກທີ່ຕ້ອງ ບໍ່ໃຫ້ຜິດໃຫ້ຖຽງກັນຫັ້ນແຫຼະ. ໄທເຮົາກໍບໍ່ໄດ້ບັງຄັບ ສຳຄັນກໍທາງສາວລີຫັ້ນແຫຼະ ວ່າຊິເອົາຜົວບໍ່ ຫຼືບໍ່ເອົາ ຫຼືວ່າຊິປ່ຽນແປງແນວໃດ ຢາກໃຫ້ຜົວເປັນແນວໃດກໍບອກໃນຕອນນີ້ ເຈົ້ານາຍເພິ່ນມາຢູ່ຕອນນີ້ແຫຼະ. ພວກອ້າຍກໍຊິບໍ່ໄດ້ໂອ້ລົມຫຍັງໃດ ເພາະໝົດເຂດຂອງພວກອ້າຍແລ້ວ. ລົມກັນກໍຄືວ່າລົມກັນເສີຍໆ. ຈັ່ງຊັ້ນແຫຼະ ກໍຂໍມອບໃຫ້ທາງອຳນາດການຈັດຕັ້ງເປັນຜູ້ໄກ່ເກ່ຍ ແລ້ວກໍໂອ້ລົມວ່າຈະເຮັດແນວໃດ. ມື້ນີ້ບ່າວໄລ ເວົ້າຄວາມໝົດເດ້ມື້ນີ້ນະ ຄັນວ່າພວກນ້ອງປະ ອັນໄປກັນ ສາວລີບໍ່ເອົານີ້ ໃບຫຍ້າຫ້າງເພິ່ນກຽມຊິຢ່າໃຫ້ລະເດ້ມື້ນີ້ນະ. ມາຄົບຖ້ວນ ເພິ່ນມາຄົບຖ້ວນລະເດ້. ຄັນວ່າຫານ້ອງວ່າຊິເອົາ ຫຼືວ່າດຽວນີ້ເຮົາລໍຟັງສາວລີຢ່າງດຽວນະດຽວນີ້. ມີຫຍັງກະເບິ່ງຕອນຕໍ່ໄປເນາະ ໃຫ້ຄິດວ່າມື້ນີ້ເຂົາກຽມໃຫ້ນ້ອງລະເດ້. ຈັ່ງຊັ້ນແຫຼະ. ຕົກລົງເວົ້າເບິ່ງດູ. ສາວລີເອົາຜົວຄືນບໍ່? ເອົາຜົວຄືນບໍ່ ຫຼືວ່າຊິໃຫ້ຜົວປະ ຫຼືວ່າຊິປະຜົວ ລູກຄິດເບິ່ງ ລອງເວົ້າເບິ່ງ. ລູກຄິດດີໆ ແລ້ວກໍ ຄິດດີໆເດີນ້ອງ. ບໍ່ມີຜູ້ໃດຫ້າມນຳນ້ອງລະເດ້ ເດີ. ເອົາແຫຼະ ລູກວ່າ ເອົາໄລ່ກ່ອນກໍໄດ້ ຄັນສາວລີບໍ່ເອົາ ສາວລີກໍໄດ້. ເອົາສາວລີນີ້ເວົ້າກ່ອນ. ສາວລີກ່ອນ. ເວົ້າກ່ອນ. ວ່າ ຫຼືວ່າຖາມຜູ້ຊາຍກ່ອນບໍ່? ຖາມຜູ້ຊາຍກ່ອນ ຖາມຜູ້ຊາຍຊະ. ຜູ້ຊາຍນີ້ຊິຍອມປ່ຽນຍອມແປງບໍ່? ແລ້ວເປັນຈັ່ງໃດ? ຊິບໍ່ເອົາລະບໍ່ເມຍ? ຄັນຫາວ່າສາວລີວ່າບໍ່ເອົາ ປ່ຽນແປງກໍບໍ່ໄດ້. ສາວລີວ່າເອົາ ປ່ຽນຍອມປ່ຽນແປງ. ເອົາເມຍຄືນ. ຂໍຄືນເມຍ. ຂໍຄືນດີກັບເມຍນີ້ ດີກັບເມຍໂດຍ ແລ້ວຊິປ່ຽນຊິແປງທຸກຢ່າງ ຊິບໍ່ໃຫ້ຫາລູກຫາເມຍຕື່ມ. ທີນີ້ຕໍ່ໄປລະຈະບໍ່ເຮັດຈັກເທື່ອ. ອັນນີ້ເກົ່າຫຼັງຖິ້ມໄປແລ້ວ ຕັ້ງຫຼັກໃໝ່ ບໍ່ເອົາ. ຖ້າມີຕື່ມເທື່ອໜ້າອີກເຮັດກໍໄດ້. ບໍ່ໄດ້. ຖ້າມີຕື່ມເທື່ອໜ້າ ໃສ່ກັບມື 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 ເອົາໄປໄວ້ປາກພຽງພຸ້ນເລີຍ. ໂດຍ ໄປຄຸກ. ແມ່ນເວົ້າຫຼິ້ນໄດ໋ນະ. ເວົ້າເອົາ ຕຳຫຼວດນັ່ງຢູ່ນີ້ໄດ໋. ຜູ້ເພິ່ນຈັບຢູ່ນີ້ລະໄດ໋ ເວົ້າດີໆໄດ໋. ບໍ່ແມ່ນເວົ້າຫຼິ້ນຊອຍໄດ໋ບັດນີ້. ແລ້ວນີ້ບ່າວໄລຍອມໝົດແລ້ວ ຍອມປ່ຽນຍອມແປງ ບໍ່ເຮັດຄືເກົ່າ ບໍ່ເຮັດຄືເກົ່າ. ຂໍໃຫ້ເມຍ ຊິບໍ່ຮ້າຍບໍ່ຂາດ ອະໂຫສິກຳໃຫ້ ຂໍໃຫ້ເມຍເອົາຄືນຄືເກົ່າ. ຂໍໃຫ້ເມຍຫຼາຍ. ສາວລີວ່າຈັ່ງໃດ? ວ່າຊິໄດ້ ຊິເອົາບໍ່? ເອົາ. ເອົາ. ຄືບໍ່ໃຫ້ຮັບ. ເອົາເນາະ. ບໍ່ໃຫ້ດຶງ ບໍ່ໃຫ້ຕີອີກ. ລອງບອກດູ ຄັນວ່າເອົາແລ້ວຈະໃຫ້ຜົວປ່ຽນແນວໃດ? ເຮັດຫຍັງ? ຄັນວ່າເອົາແລ້ວ ໃຫ້ບ່າວໄລນີ້ປ່ຽນຫຍັງແດ່? ບໍ່ໃຫ້ຮ້າຍອະ ບໍ່ໃຫ້ດ່າ. ເວົ້າດູ ບອກດູແມ່. ບອກກັນດີ ໆ. ເຈົ້າຊິເອົາ ເຈົ້າຊິເອົາບໍ່? ເຈົ້າຊິເອົາ. ເອົາກໍປ່ຽນ. ກໍເລືອກກັນແລ້ວ. ປ່ຽນ. ປ່ຽນຫຍັງ? ບໍ່ໃຫ້ຕີ ບໍ່ໃຫ້ເຮັດ. ໂດຍ. ບໍ່ໃຫ້ຕີກັນ ບໍ່ໃຫ້ທັບຈອກ ບໍ່ໃຫ້ຕ້ອງໄຫ້. ໂດຍ. ເອີຍ ບໍ່ໃຫ້ທັບຈອກ ບໍ່ໃຫ້ຕ້ອງໄຫ້. ບໍ່ຕ້ອງຂີ້ຄ້ານຊະ. ບໍ່ໃຫ້ຮ້າຍນະ. ບໍ່ຕ້ອງຄ້ານເຮັດວຽກ. ຕົ້ມ ລຸກຕື່ນກໍຕົ້ມເຂົ້າ. ເມື່ອວ່າ ນ້ອງສາວລົງມາກິນເຂົ້າ ນ້ອງສາວວ່າ ໂອ້ ບໍ່ຢາກ ຖ້າຊ່ວຍກ່ອນ 4 ໂມງຍັງຄ່ອຍກິນ. 4 ໂມງ ກິນ. ຄັນຢາກເຂົ້າກໍກິນກ່ອນ. ຢາກເຂົ້າກໍກິນກ່ອນ. ມາຫາເມຍ. ບໍ່ໃຫ້ບັງຄັບມາກິນເຂົ້າ. ເອີ ບໍ່ຢາກໃຫ້ບັງຄັບ. ເຂົາເຄີຍຢູ່ອິດສະຫຼະ. ແມ່ນໆ. ເຂົາເຄີຍເປັນອິດສະຫຼະ ແຕ່ຈະມາໃຊ້ອຳນາດ ໃຊ້ເຮົາບໍ່ໄດ້. ຄ່ອຍຫັນໄປເທື່ອໜ້ອຍ. ແມ່ນ ຄ່ອຍປ່ຽນ. ຄ່ອຍປ່ຽນ ຄ່ອຍປ່ຽນໄປ ມັນໄດ້ໃຈຕົວເອງກໍບໍ່ໄດ້. ນາ ແລ້ວມັນຫັນໄປນຳເຮົາ ມັນ ການບັງຄັບ. ບ່າວໄລກໍເປັນຜູ້ນຳຢູ່ນີ້ ຄັນເຮັດແນວໃດ ເຈົ້າຢາກໃຫ້ເຂົາໄປນຳເຈົ້າ ເຈົ້າກໍຄ່ອຍເຊື່ອມຊຶມເອົາ. ໂດຍ. ເຈົ້າໄປເຮັດບາດດຽວ ເຂົາໄປນຳເຮົາບໍ່ໄດ້ ແມ່ນ ໂອ້ ເຂົາແບບ ໄປບໍ່ໄດ້. ຄວາມຮູ້ເຂົາຍັງຮຽນຢູ່ເດ້. ເຂົານີ້ເປັນຄົນຢູ່ປ່າ ເຂົາ ແມ່ນ ນ້ອງຄິດແຕ່ກ່ອນນັ້ນຜິດພາດໝົດ. ໃຫ້ເຈົ້າຄ່ອຍປ່ຽນຄ່ອຍແປງຊະ ຄັນຖ້າເຈົ້າບໍ່ປ່ຽນ ຊ່າງບັນທຶກບໍ່ ເຂົາຜູ້ບັນທຶກນະ ຈົດສະປຸມໄປກ່ອນກໍໄດ້ ເນາະ ວັນນັ້ນເຮົາເຂົ້າຫ້າງເນາະ ຍາວ ເອົາເພິ່ນ ພະນະ ມີຫ້າງບົດບັນທຶກ ພະນະ ອັນຂໍ້ປະຕິຍານເຈົ້າກໍເອົາໃສ່ຕາມຄຳເວົ້າເຂົາເຈົ້າຫັ້ນ ແບບເຮົາເຮັດຫັ້ນແຫຼະ. ເອົາ ມັນລືມແວ່ນ ຕາມນັ້ນນະ ແວ່ນ ຢືມແວ່ນເພິ່ນຫັ້ນ ໃສ່ບໍ່ໄດ້ ຂຽນໄປເລີຍກໍໄດ້ ເອົາ ລອງດູ ບໍ່ເທື່ອຖືກເບີດຽວກັນ ກໍໄດ້ເລີຍ ເອົາ ໂອ້ ໂຕມັນຈະ ມັກໃສ່ອັນດຽວກໍໄດ້ ກໍ ເອົາຂອງຂໍ້ຫັ້ນລະ ເອົາຂອງຂໍ້ກ່ອນ ແລ້ວຄ່ອຍເອົາໃສ່ ມັນມີອັນແມ່ເຫຼັກຢູ່ຫັ້ນເດ້ ດູດ ເອີ ມັນດູດກັນເນາະ ເຫັນຢູ່ບໍ່ ເບິ່ງດູ ເຫັນຢູ່ບໍ່ ໄດ້ບໍ່ ໂອ້ຍ ຈະໄດ້ໄປຫາຕັດສີຕາແບບນີ້ນະ ເຫັນບໍ່ ເຫັນຫົວເພິ່ນນະລູກ ຄືຂອງຕົວເອງ ເອີ ຂອງຂ້ອຍມີແຕ່ 100 ນີ້ ລາວເປັນ 200 200 150 150 ແລ້ວກໍມາກັບລາວໄດ້ວ່າ ເອີ ເທົ່ານັ້ນເນາະ ເອົາຂອງອີ່ພໍ່ດູ ເທົ່າໃດເດ້ ເອີ ອັນນີ້ໄດ້ຢູ່ນີ້ ແສນປາຍ ສີຂຽວ ລອງ ລອງ ພໍດີ ເອີ ແຂນແດ່ ມໍ ໄດ້ແລ້ວ ເອີ ປວດກັນຕາເດີ ໂອ້ຍ ເອົາຈອກໜຶ່ງກ່ອນ ເອົາຈອກໜຶ່ງແລ້ວບໍ່ຕິຫຍັງເລີຍ ດຽມກັນເນາະ ເອີ ດຽວນີ້ເອົາຊິເຂົ້າວ່າ